ຕອນນີ້ກຳລັງກຽມຊິແຫ່ເຂີຍ. ອັນນີ້ແມ່ນຢູ່ເຮືອນອັນຂອງຍາຍດວງເນາະ ຍາຍດວງຢູ່ຝຣັ່ງເດີ. ບັດນີ້ຢູ່ເຮືອນເຈົ້າເດີ ເຂີຍມາຄ້ຳມາຄູນແລ້ວເດ້ໃນເຮືອນນີ້. ບັດນີ້ຊິອອກໄປແລ້ວ ຊິໄດ້ເຄື່ອນຍ້າຍໄປແລ້ວເນາະ. ກຳລັງກຽມນີ້ ທັງຍາດຕິພີ່ນ້ອງ ທັງພໍ່ດອງແມ່ດອງໃນນີ້ໄດ໋ນີ້ ເຕັມຢູ່ນີ້ລະ. ກຽມແລ້ວບັດນີ້ ໄປບັດນີ້ພວກເຮົາເດີນບັດນີ້. ເຮົາບໍ່ຍ່າງກ່ອນ ຄັນນີ້ບໍ່ຍ່າງກ່ອນ. ກຳລັງເຄື່ອນອອກໄປແລ້ວເດີບັດນີ້ເດີ. ແມ່ເຖົ້າເອີຍ ແມ່ເຖົ້າເອີຍ ກຳລັງມາເດີ ລູກເຂີຍນະ. ກຳລັງມາ ກຳລັງມາ. ມາແລ້ວເດີແມ່ເຖົ້າເອີຍ ມາແລ້ວເດີ ມາແລ້ວເດີ ເຂີຍມາແລ້ວ. ໂອ້ຍ ເຮີ້ຍ ບ້ານອື່ນບ້ານໄກຍັງບໍ່ມາເອົາຢູ່ ເອົາຈັກໄດ້ບໍ່? ວ້າຍ ບໍ່ມາເອົາແລ້ວ ເມືອແລ້ວນີ້. ເປັນຜົວເປັນເມຍແລ້ວ ຈະຂຶ້ນ ໂອ້ຍ ຕ້ອງເລີ່ມເລີຍ ແຕ່ບອກວ່າກ່ອນພີ່ ຈັບນຳກັນລູກ ຈັບນຳກັນ. ໄປພູດໝອດກະລຸມໝອດນີ້ນະ. ສາທຸ. ອັນນີ້ຄືກັນ ອັນວິເສດ ຄຸນແກ່ ກໍລົງມາ ເທວະດາມາສູ່ ມາຢູ່ໃນເສນາ ສອງສາມີພັນລະຍາ ຈະໄດ້ເກີດພະອິນເກີດສອງພະແກ້ວ ພະພົມແລະໄພພະໂອດ ມະນີໄວ້ພໍທັງມວນ ບໍລະມວນທຸກຢ່າງ ຜູ້ເປັນຊ່າງແຕ່ງພາຄວນ ມີພາມ້ວນພາກຽງ ພາຄວນພຽງບາຍສີ ອັນເຊັ່ນນີ້ເຈັດຊັ້ນ ພໍແຕ່ງປັ້ນມານຳ ເງິນແລະຄຳພັດໄທ ເອົາມາໃສ່ໃນພາຄວນ ຂໍຈັ່ງໄດ້ມອບຂັນໝາກ ໃຫ້ຄຳປາກວ່າຕົກລົງສົມປະສົງ ທັງສອງຝ່າຍຂ້າກາຍແມ່ແພງ ຜູ້ເປັນຜົວກໍຢ່າແພງຄຳເວົ້າ ເຫັນພໍ່ເຖົ້າແມ່ເຖົ້າໃຫ້ຢຳເກງ ຢ່າໄດ້ເສັງສຽງປາກ ຢ່າໄດ້ຕາຍທານນອນເວັນ ຢ່າໄປເຫັນສາວແກ່ ຢ່າໄປແກ່ໂກງ ຢ່າໄປໂກງໃສ່ໂກດ ເວົ້າ ຢ່າເວົ້າໂພດຄັນເຫັນ ເຮັດບໍ່ເປັນໃຫ້ທຳໄກ ຢ່າໄປໃຫຍ່ກວ່າລຸງ ຢ່າໄປສູງກວ່າປ້າ ຢ່າໄປດ່າໝູ່ບ້ານ ຢ່າໄປຜ່ານພີ່ນ້ອງ ຢ່າໄປປ້ອງຊຸມແຊງ ເຈົ້າເປັນເຂີຍໃຫ້ເຈົ້າມີໃຈກວ້າງ ເຈົ້າຢ່າອວດອ້າງສັບພະສິ່ງອັນໃດ ຄັນເອີຍໃດ ວິນາສັນຕຸ ຈະເຕຊະສາ ໄຊຍະສິດທິຈະນັງ ລະພັງໂສດຖິງ ພະຄະຍັງ ສຸຂັງ ພະລັງ ສິລິໂຍ ຈະ ວັນໂນ ຈະ ໂພຄັງ ວຸດທິຈະ ຍັດສະວາ ສະຕະວັດສະຈາໂຍ ຈະ ຊີວະສິດທິ ພະວັນຕຸເຕ ໃຫ້ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະສະໜຽດຈັງໄລ ອີວັງສະເຍ ພຸດທະລັກສາ ທຳມະລັກສາ ສັງຄະລັກສາ ລັກສາໂດຍພະຄາຖາຂອງພະພຸດທະອົງວ່າ ພຸດທະມະອຸ ນະໂມພຸດທາຍະ ຕັ້ງແຮກແຕ່ນີ້ຕໍ່ໄປ ບໍ່ເງິນໝື່ນຈົ່ງມາເກີດໃນສວນແລງໝູ່ເຈົ້າເດີ ບໍ່ເງິນແສນຈົ່ງມາເກີດໃນສວນອ້ອຍ ບໍ່ເງິນຮ້ອຍຂ້ອຍຂ້າ ທາສີລະທາສາ ຈົ່ງມາເກີດໃນຫົວບັນໄດ ສັບພະສິ່ງອັນໃດໃຫ້ເມືອງນ້ອງ ເງິນຄຳທອງໃຫ້ມົນມັນ ໝູ່ເຈົ້າຫັນປານເສດຖີ ໃຫ້ໝູ່ເຈົ້າມີປານຖ້ວຍຂ້າ ເທຍທາງໄກໝູ່ເຈົ້າຂີ່ມ້າແສ ເທຍທາງແຫຼງໝູ່ເຈົ້າຂີ່ມ້າພອນ ຍາມມື້ໃສຍາມນອນ ເຮັດທະເນງສຸກເຮັດເຮືອນ ສຳລັບບ້ານສຸກສຳລານພາເຜົາ ຂໍໃຫ້ອາຍຸໝູ່ເຈົ້າຍືນຍາວໄດ້ 101 ພັນວັດສາ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ໃຊ້ໃຫ້ເປັນລູກເປັນເຕົ້າ ໃຫ້ເປັນລູກທີ່ດີ ທາງທີ່ມີຄືບ້ານຄືເມືອງ ກໍມອບໃຫ້ທາງນີ້ເປັນຜູ້ບອກຜູ້ສອນ ເປັນຜູ້ໃຊ້ຜູ້ບ້ານ ແລ້ວກໍແນວໃດກໍຍົກກໍດີກໍໄດ້ ຄັນເຫຼືອປ່າພໍແຮງກໍຈະວ່າກັນໃໝ່ຕົງນັ້ນ. ບັດນີ້ຈັ່ງໃດເຊີນມາໃນເຂດພະລາຊະທານ ຢູ່ໃກ້ຢູ່ໄກ ພໍ່ໆແມ່ໆ ພີ່ໆນ້ອງໆ ເພິ່ນມີສະຫາຍເນາະ ບໍ່ວ່າຈະເປັນພະນັກງານ ທະຫານ ຕຳຫຼວດ. ແລ້ວແລ້ວກໍອອກໄປເດີ ທີນີ້ກໍແລ້ວເພິ່ນໄມ້ກໍໄປ ເປັນຊຸດຕໍ່ ມາຍັງບັນດາທ່ານແຂກ ທ່ານຍິງທ່ານຊາຍທີ່ເຄົາລົບນັບຖືຢ່າງສູງ. ໂອກາດອັນດີມື້ນີ້ພວກເຮົາເນາະ ກໍໄດ້ມາຮີບໂຮມກັນຢູ່ທີ່ສະຖານທີ່ແຫ່ງນີ້ ກໍເພື່ອວ່າມາຈັດງານທີ່ວ່າສ້າງຄອບຄົວໃໝ່ແກ່ລູກແກ່ຫຼານ ເພື່ອທາງເຈົ້າພາບທັງສອງຝ່າຍໄດ້ມາຢືນເປັນສັກຂີພະຍານ ເປັນປະທານໃນມື້ນີ້ ແລະ ກ່ອນອື່ນໝົດກໍຂໍຂອບໃຈນຳພີ່ນຳນ້ອງທັງເບິດທີ່ສະຫຼະເວລາມາຮ່ວມຕາມຄຳເຊື້ອເຊີນ ແຂກໃກ້ແຂກທາງໄກກໍມາ ຕາມທີ່ວ່າໄດ້ໄປເລົ່າໄປຫາ ອັນນີ້ແມ່ນຍ້ອນວ່າພວກເຮົາທັງໝົດຖືມີຄວາມສາມັກຄີຮັກແພງກັນເນາະ. ໃນໂອກາດອັນສະຫງ່າລາສີນີ້ ໃນນາມຕາງໜ້າແກ່ເຈົ້າໂຄດທັງສອງຝ່າຍ ກໍຂໍຂອບອົກຂອບໃຈແລ້ວເນາະ ຂໍອວຍໄຊພອນແກ່ບັນດາທ່ານເນາະ ຈົ່ງໂຊກດີມີໄຊ ຢູ່ໝັ້ນຍືນໝົດທຸກຄົນເນາະ. ໃນໂອກາດທີ່ວ່າພວກເຮົາມາສັງສັນກັນຢູ່ນີ້ ກໍຂໍເຊີນທ່ານຮັບປະທານອາຫານໃຫ້ແຊບຊ້ອຍ ແລະ ໃຫ້ອີ່ມໜຳສຳລານ ແລະ ຂໍໂທດຂໍອະໄພທີ່ວ່າບາງສິ່ງບາງຢ່າງ ອາຫານທີ່ບໍ່ຖືກປາກຖືກຄໍຂອງພວກທ່ານເນາະ. ແຕ່ເຖິງໃດກໍຕາມ ເຈົ້າພາບນີ້ກໍຍິນດີຕ້ອນຮັບຢູ່ແລ້ວ ແລະ ຂໍເຊີນບັນດາທ່ານທັງໝົດທີ່ມານີ້ ຮ່ວມມ່ວນຊື່ນ ຈົນວ່າງານຂອງເຮົາສຳເລັດເສັດສິ້ນເນາະ ຈົນວ່າແລ້ວຈົນທົ່ວ ເພິ່ນຈຶ່ງເລີກລາກັບເມືອ. ເວລາພວກທ່ານກັບເມືອບ້ານຍັງເຮືອນ ຂໍໃຫ້ເດີນທາງປອດໄພທຸກປະການເນາະ ໃຫ້ມີຄວາມສຸກຈະເລີນທຸກທົ່ວໜ້າ. ຂໍຂອບ